ເອົາ ສະບາຍດີທຸກຄົນ ສະບາຍດີຍາມຕອນແລງທຸກຄົນເອີຍ. ຕອນນີ້ເວລາ 15 ໂມງກັບ 54 ນາທີ ກໍຖືວ່າ 16 ໂມງຍັງທຸກຄົນເນາະ ນະທຸກຄົນເອີຍ. ຕອນນີ້ອ້າຍເຄຢູ່ທີ່ນານະ ອອກນາແລ້ວທຸກຄົນເອີຍ. ໃນລະຫວ່າງທາງອ້າຍເຄຈະຖ່າຍໃຫ້ທຸກຄົນໄດ້ເບິ່ງບໍ່ໄດ້ນະທຸກຄົນ ເນື່ອງຈາກວ່າເສັ້ນທາງໂຫດທຸກຄົນເອີຍ. ອ້າຍເຄໄດ້ຖືສວນຖືຫຍັງນີ້ອອກມາຈອບ ຫຼືວ່າມາຈອບນາ ຫຼືວ່າມາອັດນ້ຳນະທຸກຄົນ ເພາະວ່າຝົນຕົກໃໝ່ໆທຸກຄົນເອີຍນະ. ອັດນ້ຳທີ່ອ້າຍເຄປ່ອຍຊ່ວງກ່ຽວເຂົ້ານະ ແຕ່ວ່າມາຮອດມື້ນີ້ຝົນຕົກໃໝ່ ກໍເລີຍອ້າຍເຄຈະອັດນ້ຳນະ ອັດຕາມຄັນນາຫັ້ນແຫຼະ ຕາມຄັນແທນາຫັ້ນແຫຼະທຸກຄົນນະ. ນີ້ແມ່ນນາລະບ່າວອ້າຍເຄ. ໄດ້ຍິນເຂົາເຈົ້າເວົ້າເມື່ອກີ້ວ່າມີປາ ປາຂຶ້ນ ຂຶ້ນຢູ່ຕາມຕາໜ້ານີ້ແຫຼະ. ໝ່ອງເດີມທຸກຄົນເອີຍ ໝ່ອງເກົ່າໝ່ອງເດີມນະ. ວ້າວ ເຂົາເຈົ້າປ່ອຍຊ່ວງກ່ຽວເຂົ້າແລ້ວ ເຂົາເຈົ້າປ່ອຍນ້ຳອອກມາຮອດ ຊິຮອດອັນລະດູດຳນາ ຫຼືວ່າລະດູຫວ່ານກ້າລະ ອີກຍັງສອງສາມມື້ນະ ອ້າຍເຄກໍຊິຫວ່ານກ້າ ຫວ່ານກ້າໄວ້ທຸກຄົນ ເຮັດກ້າແລ້ງເລີຍ. ສຽງຂຽດແອັກໆໆ ທາງພຸ້ນນະ. ຍອດມະຂາມ ໃບມະຂາມກຳລັງປົ່ງເລີຍຕອນນີ້ ຕອນນີ້ໃບມະຂາມກຳລັງປົ່ງເລີຍທຸກຄົນ. ວ້າວ ຝົນຕົກໂຄດແຮງເລີຍເດ້ທຸກຄົນເດ້. ທຸກຄົນສັງເກດນີ້ ນ້ຳຂ້າມເບິດແຖວນີ້ ຂ້າມຄັນແທນາໂຕນີ້. ວ້າໂຕ້ ນີ້ທຸກຄົນເອີຍ ຕາໂຕນີ້ບໍ່ມີນ້ຳເລີຍທຸກຄົນເອີຍ. ວ້າວ ຂະໜາດຕາໂຕນີ້ຕ່ຳກວ່າໝູ່ ແຕ່ວ່າມັນບໍ່ມີນ້ຳເລີຍ ກໍເນື່ອງຈາກວ່າເຮົາລະບາຍອອກນ້ຳຫຼາຍເດ້ທຸກຄົນເນາະ. ນີ້ ເຮົາຊິອັດຢູ່ຈຸດນີ້ໂລດທຸກຄົນເອີຍ. ປົກກະຕິນາໂຕນີ້ມັນມີນ້ຳທຸກຄົນນະ ແຕ່ວ່າຕອນນີ້ບໍ່ມີເລີຍ. ໂອ້ ນີ້ແຫຼະ ຈຸດນີ້ແຫຼະນ້ຳອອກ ຍາກເລີຍ. ເຮົາຊິເຮັດແນວໃດບັດນີ້? ຊິເອົາດິນຢູ່ນີ້ນະ. ຜ່ານໄປຫຼາຍນາທີນະທຸກຄົນ ອ້າຍເຄຈະເລາະອັດແຕ່ພຸ້ນທຸກຄົນເອີຍ ຄັນນາໂຕເກົ່າໂຕນີ້ ນີ້ ອີກແລ້ວປີນີ້ ທຸກຄົນເອີຍ ປາດໂທ້ ເປັນຄຸ້ມເລີຍນີ້ ແລ້ວບາດນີ້ ຕ້ອງໄດ້ແປງໂຕນີ້ແລ້ວ ມັນຕ້ອງໄດ້ກິນແຮງອີກແລ້ວບາດນີ້ທຸກຄົນນະ ເປັນຮູໃຫຍ່ເລີຍ. ໂອກາດໜ້າໂຕນີ້ນະ ມື້ໜ້າອີກຈຶ່ງເຮັດໂຕນີ້ທຸກຄົນເອີຍ. ໂອ້ ເປັນຄຸ້ມເປັນນັ້ນທຸກຄົນ ດິນມັນເຖົ້າແລ້ວນະ ເອີ້ນງ່າຍໆຊະ. ດິນມັນເປື່ອຍແລ້ວ ຂະໜາດຝົນສ່ຳນີ້ນ້ຳບໍ່ຢູ່ ເຮົາບໍ່ໄດ້ອັດນະທຸກຄົນ ເຮົາບໍ່ໄດ້ອັດ ນ້ຳກໍເລີຍມັນບໍ່ຢູ່ທຸກຄົນເອີຍ. ນີ້ ແບບນີ້. ກົກໝາກມ່ວງ ໃຕ້ກົກໝາກມ່ວງ ເຕັມໄປດ້ວຍໝາກມ່ວງແຖວນີ້. ນີ້ໝາກໜຶ່ງ ນີ້ໝາກໜຶ່ງ. ນີ້ແຫຼະວິທີເຮົາອັດ ເຮົາຕ້ອງອັດສ່ຳນີ້ກ່ອນທຸກຄົນນະ ອັດແບບສຳຮອງກ່ອນນະ. ຖ້າມີ ໂອ້ ລົມແຮງທຸກຄົນ. ນີ້ ອັນນີ້ສຸກ ແຕ່ວ່ານ້ຳມັນຈະເປັນສີດຳ ນ້ຳຂີ້ຄວາຍນະ ນ້ຳຂີ້ຄວາຍທຸກຄົນເອີຍ. ເລາະຫາອັດແຖວນີ້ແຫຼະ. ວັນນີ້ອີກຈຸດໜຶ່ງ ນີ້ ວ້າວ ທຸກຄົນເອີຍ ເປັນຂຸມເປັນອັນນັ້ນ ແຫ້ງເບິດນ້ຳ ເພາະວ່າເຮົາບໍ່ໄດ້ອັດເດ້. ຖ້າວ່າເຮົາອັດໄວ້ ນ້ຳຕາໂຕນີ້ອາດຈະເຕັມໄດ້ ໃນທຸກໆປີນະ ນ້ຳມີຫຼາຍຕາໂຕນີ້ທຸກຄົນ. ແບບນີ້ແຫຼະທຸກຄົນເອີຍ. ອັດແລ້ວເຮົາຈະຢຽບ ຢຽບໃຫ້ດິນມັນແຈບນະ. ຮະ ສຽງຂຽດແອັກໆໆ ຄືຢູ່ເດ້. ໃກ້ຊິຮອດລະດູການແລ້ວທຸກຄົນເອີຍນະ. 4 ໂມງ 5 ໂມງແລ້ວຕອນນີ້. ໂອ້ ນ້ຳຕາໂຕນີ້ເຕັມເລີຍນະ ເຕັມເລີຍພຸ້ນ. ຢ່າມັນສ່ຳນີ້ ມັນໄຫຼນິດໆໜ້ອຍໆ ບໍ່ຕ້ອງອັດດອກ. ວ້າວ ໂອ້ ວ້າວ ຕາໃຫຍ່ຢູ່ນີ້ສອງບ່ອນເລີຍ ອ້າຍເຄປ່ອຍຊ່ວງອັນໃກ້ຊິຮອດ ເຂົ້າຊິສຸກນະ ໄດ້ປ່ອຍສອງບ່ອນເລີຍ. ຕອນນີ້ເຮົາຊິອັດໄວ້ທຸກຄົນນະ. ຮຽບຮ້ອຍທຸກຄົນເອີຍ. 7 ໂມງແລ້ວ ຕອນນີ້ 5 ໂມງແລ້ວທຸກຄົນນະ ຍັງຫຼາຍໆຢູ່ເດ້. ບາງທີກໍອາດຈະຄ່ຳດອກທຸກຄົນ ແຕ່ວ່າອ້າຍເຄກໍຕ້ອງເຮັດໃຫ້ມັນແລ້ວນະ. ຍັງອີກຫຼາຍໆຄັນຢູ່ ຍັງອີກໂຕນີ້ ຕາໃຫຍ່ໂຕນີ້ສອງບ່ອນເລີຍ ອ້າຍເຄປ່ອຍ ແລ້ວກໍພຸ້ນອີກ ວ້າວ ພຸ້ນແຮ່ງຫຼາຍ. ຜ່ານໄປຫຼາຍນາທີທຸກຄົນເອີຍນະ ອ້າຍເຄໄດ້ພັກຢູ່ຖຽງນາໜ້ອຍໜຶ່ງກ່ອນ ເພາະຕອນນີ້ກະຊິລົງໄປເກັບໝາກມ່ວງ ເພາະວ່າໝາກມ່ວງສຸກມັນຈະຫຼົ່ນເອງມັນທຸກຄົນ. ຄັນນາຂາດຫຼາຍຈຸດຫຼາຍບ່ອນຢູ່ທຸກຄົນເອີຍ. ໂອກາດໜ້ານະ ມື້ໜ້າຈຶ່ງໄດ້ມາຄ່ອຍແປງ ຈະໄດ້ຊື້ສວນໃໝ່ ເພາະວ່າສວນອັນນີ້ນະ ມັນບໍ່ຢາກຄັກປານໃດກັບການອັນນັ້ນ ກັບການຂຸດດິນເຮົາຢຽບນະ ມັນຊິຫັກສວນຕົວນີ້. ຕາເວັນເລີ່ມຕົກດິນນະ ໃກ້ຊິຕົກດິນແລ້ວຕາເວັນ. ນີ້ເຕັມໜອງຕົວນີ້ນຳ 2 ຊົ່ວໂມງ ຝົນຕົກມື້ຄືນນີ້ໄດ໋ທຸກຄົນ. ນີ້ສຸກເບິດ ມັນຕົກຢູ່ໃນຕາໜ້າໂຕນີ້ນັ້ນ ເຮົາກະບໍ່ຄ່ອຍຢາກກິນປານໃດນະ ກໍເນື່ອງຈາກວ່າຂີ້ຄວາຍຂີ້ງົວຫຼາຍ. ທຸກຄົນສັງເກດນ້ຳສີຂຽວຢູ່ ແຕ່ວ່າເຮົາຊິເກັບເອົາແຖວໆນີ້ນະ ແຖວບໍ່ໄດ້ຕົກນ້ຳນະ ເກັບມາເຮືອນ. ອັນໃດທີ່ຕົກນ້ຳລະບໍ່ໄດ້ເກັບທຸກຄົນເອີຍ ນີ້ນະ ເຮົາກະ ມັນເປື້ອນທຸກຄົນເອີຍ ບໍ່ຄ່ອຍຢາກກິນປານໃດ. ເກັບປະໄວ້ຢູ່ບ່ອນນີ້ ສຸກເບິດແລ້ວ ສຸກເບິດແລ້ວ. ນີ້ ນ້ອຍກໍສຸກ ຮອດລະດູການ ໃຫຍ່ກໍສຸກ ນີ້ ນ້ອຍກໍສຸກ ໃຫຍ່ກໍສຸກ. ສ່ຳນີ້ແຫຼະ ເຮົາອັດໄວ້ ຖ້າວ່າອັນນັ້ນກະ ມັນຈະຢູ່ເດ້. ຫຼາຍໆຢູ່ ໂອ້